ທີ່ໄປທີ່ມາຂອງສວນຂອງເຮົາເນາະເຈົ້າ. ໂດຍ ສະບາຍດີ, ນ້ອງເອງມີຊື່ວ່ານາງສຸພັດຕາ ລາຊະວົງ, ປັດຈຸບັນເຮັດອາຊີບເປັນຊາວກະສິກອນປູກໝາກຖົ່ວລຽນ ຢູ່ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ. ການປູກໝາກຖົ່ວລຽນຂອງຄອບຄົວນາງສຸພັດຕາ ລາຊະວົງ ສາມາດສ້າງລາຍຮັບໄດ້ຫຼາຍລ້ານກີບຕໍ່ປີ. ນັບວ່າເປັນໂອກາດດີທີ່ທີມງານນັກຂ່າວສຳນັກຂ່າວສານປະເທດລາວຂອງພວກເຮົາ ໄດ້ເດີນທາງໄປຫາຄອບຄົວນາງສຸພັດຕາ ລາຊະວົງ ທີ່ປະສົບຜົນສຳເລັດໃນການປູກຖົ່ວລຽນ ຢູ່ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ. ພາຍຫຼັງສົນທະນາວິທີການປູກ ແລະ ບົວລະບັດຮັກສາຕົ້ນ ຈົນເປັນໝາກນຳມາຈຳໜ່າຍ, ນາງສຸພັດຕາພ້ອມດ້ວຍພໍ່ ກໍໄດ້ນຳພາທີມງານໄປເລາະເບິ່ງສວນຖົ່ວລຽນ ທັງຊີ້ຕົ້ນນີ້ ໃສ່ຕົ້ນນັ້ນ ໃຫ້ທີມງານພວກເຮົາເບິ່ງ, ເຊິ່ງກໍເຕັມໄປດ້ວຍໝາກຖົ່ວລຽນທີ່ກຳລັງໝາກ ທັງໝາກໃຫຍ່, ນ້ອຍ ເຕັມຕົ້ນຖົ່ວລຽນ. ກູຊິເອົາໃບ ຫຼື ກູຊິເອົາໝາກ? ແມ່ນ ກູຊິເອົາດອກ ຫຼື ກູຊິເອົາໝາກ? ໂດຍ ຄືຕົ້ນນັ້ນກໍເຫຼືອປະມານ 10 ປາຍ 20 ໜ່ວຍ. ໂອ້ ນີ້ບໍ່ ຄືຂ້ອຍຂັດໆມານີ້ ຂ້ອຍເລັ່ງໆຫຍັງ ຂ້ອຍເລັ່ງໜີໃບອ່ອນ ເຂົ້າໃຈຕິ? ໃຫ້ໝາກມັນຫໍ່ກະປ໋ອງນົມຂຶ້ນເມືອແລ້ວ ຄ້ຽວສ້າງແກ່ນໃຫ້ມັນໄວໆ. ມື້ນີ້ເຮົາໄດ້ມາສວນຖົ່ວລຽນພູທຳຄຳເນາະ ແລະ ນີ້ກໍໄດ້ມາພໍ້ເຈົ້າຂອງສວນ. ສະບາຍດີ. ສະບາຍດີ. ຢາກໃຫ້ນ້ອງເວົ້າທີ່ໄປທີ່ມາຂອງສວນເຮົາເຈົ້າ. ໂດຍ ສະບາຍດີ, ນ້ອງເອງມີຊື່ວ່ານາງສຸພັດຕາ ລາຊະວົງ, ປັດຈຸບັນມີອາຊີບເປັນຊາວກະສິກອນປູກໝາກຖົ່ວລຽນຢູ່ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ. ກ່ອນອື່ນໝົດແມ່ນພໍ່ນ້ອງໄດ້ມາຊື້ດິນຕັ້ງແຕ່ປີ 2006. ຫຼັງຈາກນັ້ນກໍໄດ້ປູກໄມ້ເກດສະໜາ. ຕໍ່ມາປີ 2007 ເພິ່ນກໍໄດ້ເລີ່ມປູກຢາງພາລາ ແລ້ວກໍມີລ້ຽງງົວນຳ. ຈາກນັ້ນປີ 2017 ເຮົາກໍໄດ້ເລີ່ມປູກໝາກຖົ່ວລຽນຈຳນວນ 200 ຕົ້ນ. ໂດຍ ໄດ້ເກັບໝາກ, ຫຼັງຈາກນັ້ນໄດ້ເກັບໝາກ 4 ປີຕໍ່ມາ. ແລ້ວມາຮອດປັດຈຸບັນນີ້ເຮົາ ພື້ນທີ່ສວນຂອງເຮົານີ້ມີຫຼາຍໜ້ອຍປານໃດ ແລ້ວກໍມີຕົ້ນໝາກຖົ່ວລຽນນີ້ເທົ່າໃດ? ພື້ນທີ່ທັງໝົດປູກໝາກຖົ່ວລຽນແມ່ນປະມານ 20 ເຮັກຕາ, ຈຳນວນ 2,500 ຕົ້ນ, ລວມທັງນ້ອຍທັງໃຫຍ່ເລີຍ. ເວົ້າເຖິງການຕະຫຼາດເນາະ ທີ່ວ່າເຮົາປັດຈຸບັນນີ້ເນາະ ທີ່ວ່າໝາກຖົ່ວລຽນກະ ມັນກະມີຫຼາຍຊ່ອງທາງທີ່ມາເນາະ ນຳເຂົ້າມາແດ່ ຫຼືວ່າອັນນີ້ແດ່ ມາຈຸດເດັ່ນຂອງໝາກຖົ່ວລຽນຂອງສວນເຮົານີ້ເປັນແນວໃດ? ໂດຍ ສວນເຮົາແມ່ນຈະຂາຍຢູ່ໜ້າສວນ ແລ້ວກະຂາຍອອນລາຍນຳ. ຈຸດເດັ່ນຂອງຖົ່ວລຽນສວນເຮົາແມ່ນເຮົາຈະເນັ້ນຕັດຖົ່ວລຽນທີ່ວ່າແກ່ຈັດເນື້ອໜຶ່ງແທ້ໆເນາະ ເພື່ອໃຫ້ມັນມີຄຸນນະພາບ ແລ້ວກະໃຫ້ລູກຄ້າໄດ້ກິນຖົ່ວລຽນທີ່ວ່າແຊບ. ເຊິ່ງສວນດັ່ງກ່າວ ໃນປີ 2024 ຜ່ານມາ ກໍໄດ້ເກັບໝາກຂາຍເປັນປີທຳອິດ, ໄດ້ຜົນຜະລິດປະມານ 5 ໂຕນ, ຂະນະທີ່ປີນີ້ຄາດວ່າຈະໄດ້ຜົນຜະລິດປະມານ 6 ໂຕນ. ສຳລັບລາຄາໃນປີນີ້ແມ່ນຂາຍກິໂລ 150,000 ກີບ ຫາ 170,000 ກີບ. ທ່ານນາງສຸພັດຕາ ລາຊະວົງ ໄດ້ໃຫ້ຮູ້ຕື່ມວ່າ ການທີ່ຂ້ອຍຫັນມາເອົາດີໃນການປູກຖົ່ວລຽນເປັນສິນຄ້າ ເພື່ອເປັນການຕອບສະໜອງຕໍ່ແນວທາງນະໂຍບາຍຂອງພັກ, ລັດ, ກໍຄືຄວາມເອົາໃຈໃສ່, ໃກ້ຊິດຕິດແທດຂອງຜູ້ເປັນພໍ່ ທີ່ໃຫ້ຄວາມຮູ້ດ້ານເຕັກນິກ, ວິຊາການ ໃນການປົວລະບັດຮັກສາຕ່າງໆ, ທັງເປັນການຕອບສະໜອງໝາກຖົ່ວລຽນໃຫ້ຕະຫຼາດພາຍໃນ ແລະ ສົ່ງອອກໄປຕ່າງປະເທດ. ພາຍຫຼັງທີ່ໄດ້ຫັນມາປູກໝາກຖົ່ວລຽນເປັນສິນຄ້າ, ກໍເຮັດໃຫ້ຄອບຄົວມີການພັດທະນາດີຂຶ້ນ, ກ້າວໄປສູ່ການຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ນອກຈາກການປູກໝາກຖົ່ວລຽນແລ້ວ, ຍັງໄດ້ປູກຢາງພາລາໃນເນື້ອທີ່ 4 ເຮັກຕາ, ປູກໄດ້ 2,500 ຕົ້ນ, ເຊິ່ງໃນແຕ່ລະເດືອນສາມາດຂີດຢາງຂາຍ, ສ້າງລາຍຮັບເຂົ້າຄອບຄົວຫຼາຍລ້ານກີບ. ສວນຂອງເຮົາແມ່ນຫ່າງຈາກນະຄອນຫຼວງວຽງຈັນປະມານ 70 ກິໂລ, ມາຮອດສາມແຍກສວນສັດເກົ່າ, ຂີ່ເຂົ້າມາປະມານ 7 ກິໂລ ກໍຈະຮອດສວນເຮົາ.